ລົງໄປສວນໄປເກັບຜັກ. ເບິ່ງສວນເຂົາເຈົ້ານີ້ ສວນຄີມບ້ານ. ຫຶ? ມີຜັກໄສ່ບໍ່? ຜັກບວບຫັ້ນແຫຼະ ມັນບໍ່ຂຶ້ນ ມີແຕ່ຄ້າງ. ເຂົາເຈົ້າບໍ່ໄດ້ຫົດນ້ຳເດ້ນີ້. ສວນຄີມບ້ານອັນນີ້ນະ. ເປັນເຈເດ ເປັນຈັ່ງຮ່ອງຈັ່ງນີ້ເນາະ. ເອີ ມັນບໍ່ຂຶ້ນ ເຂົາເຈົ້າພຽນບໍ່ໄດ້ ບໍ່ໄດ້ຫົດນ້ຳມັນເນາະ. ປູກທຳມະຊາດ ຄູ່ປີເຂົາເຈົ້າໄດ້ບັກຫຼາຍເດ້ນີ້ ແຖບນີ້. ປີນີ້ບໍ່ງາມ. ເບິ່ງຊິຊູມໃຫ້ເບິ່ງກະ ຕອນເຂົາເຈົ້າເຮັດຄ້າງນະ. ນີ້ມີແຕ່ຄ້າງ ປູກກ່ອນຂອງເຮົາອີກເດ້ນີ້. ນີ້ກໍເປັນສາຍນ້ຳຂອງ ເບື້ອງລາວເບື້ອງນັ້ນນະ. ອັນນີ້ທາງໄປສວນເຮົານີ້ ໄປນີ້. ເຮັດບັກດີ ມີແຕ່ຄ້າງ ກໍຍັງບໍ່ມີບັກບວບ ບັກ ບັກນ້ຳຫຍັງ. ຂອງເຮົາຫັ້ນຮູ້ວ່າພໍໄດ້ຂາຍ. ທາງໄປສວນ ວັນນີ້ຖືກພຽນ ຮອດມື້ເກັບເຄື່ອງໄປຂາຍລະ. ເອົາ ໄປເຈີກັນຢູ່ສວນ. ມັນເຫຼືອຂຶ້ນເອງ ອັນນັ້ນບັກນ້ຳ. ນີ້ລົງມາຮອດສວນລະ ທາງເຂົ້າອັນນີ້ນະ. ອັນປ່ານັ້ນກໍແມ່ນມີຜັກຢູ່ແທ້. ຂຽວອຸ້ມທຸ່ມ ມັນໄດ້ຫົດນ້ຳເດ້. ນີ້ສາຍຢາງ ໄດ້ຮື້ຂຶ້ນ ຕາບຫັ້ນຕາບນີ້ ສາຍຢາງລົດຂຽນ. ຂຽນເປັນຈຸດເປັນຈຸດ ວາໜຶ່ງວາໜຶ່ງ ມັນກະເບິດ ເສື່ອມຄຸນນະພາບລະ ຫຼາຍປີລະ 2 ປີ 3 ປີລະເດ້. ຖືກແດດຖືກຝົນມັນກະເປື່ອຍໄປຕາມທຳມະຊາດຫັ້ນແຫຼະ. ຕໍ່ເອົາ ພໍໄດ້ຫົດເຄື່ອງປູກ. ປີນີ້ກະຖືວ່າເຮົາໄດ້ຂາຍ ເຂົາເຈົ້າບໍ່ໄດ້ຂາຍເດ້ ເຂົາເຈົ້າບໍ່ໄດ້ພຽນເດ້. ປູກເຄື່ອງຍາກປີນີ້ນະ. ອັນນີ້ຢູ່ທາງເຂົ້າ ຕັ້ງບໍ່ຕັດຫຍ້າມັນ ຕັດຫຍ້າແລ້ວກໍຕຸຍໄປ. ບຸເກັບເອົາກ່ອນໂຕນີ້ນະ. ຄັນຊິຕັດຫຍ້າອອກໄປແລ້ວກໍພໍໄດ້ເກັບຢູ່ ຕື່ມກັນ ໃສ່ກັບຊຸມຢູ່ໃນສວນພຸ້ນ. ດຽວຈ້ອນຫາບລະບາດນີ້ນະ. ນີ້ລະຫາບ ຄືຕູ້ເຂົ້າຫຼາມຫັ້ນລະນີ້ ລາວຫາບ. ຕົວນີ້ກໍສອງອັນຢ່າງ ຕົວນັ້ນກໍສອງຢ່າງ. ໃຄແຕ່ບໍ່ໄດ້ຫາບລົງຫາດ ຫາບເມືອເຮືອນແລ້ວກໍ ຫາບ ເຂົາກໍບໍ່ຊື້ ເຂົາບໍ່ຂາຍໃຫ້. ຫາບເມືອກະເບື້ອງລະໝື່ນ ບາສອງມື້ທຳມະດາ ບາສາມສີ່ມື້. ມື້ນີ້ກໍຂາຍແລ້ວກໍຊິອອກຕະຫຼາດຊື້ເຄື່ອງມາໃສ່ຮ້ານ ເບົາບາງໄປແລ້ວເດ້. ພຸ້ນ ເຈົ້າບໍ່ມັດເບິດບໍ່ນີ້? ນີ້ນະ ຢູ່ກະແຊະນີ້ນະ. ເອີ ນີ້ນະ ເຈົ້າລືມນີ້. ນີ້ນະ ຢູ່ກະແຊະ ຍັງຖົ່ວຫັ້ນບໍ່ໄດ້ກິນ ມື້ວານນີ້ຂ້ອຍເກັບເມືອ. ນີ້ ຢູ່ກະແຊະໄດ້ສອງມັດສາມມັດຄືກັນ. ເອີ ມັດຄືກັນໄດ້. ມື້ນີ້ໄດ້ໜໍ່ໄມ້ແກມໄປນຳ ມື້ນີ້ນະ. ໄປ ໂຕໃດພວກເຈົ້າຊິເອົາຂຶ້ນເມືອ ສີ່ອັນນີ້ຂ້ອຍຊິຫາບນີ້ນະ. ເອົາ ໄປ ຜູ້ໃດອອກລຸນລະອັດຕູ. ໂອ້ ຕຸມຍຸມຕາມຍາມ ເອົາໄປເລີຍ ຊາວຮົ້ວຊາວສວນນີ້. ນີ້ນະ ບໍ່ເວົ້າເລື່ອງ ຖ່າຍຄລິບໃຫ້ແມ່ຕູ້ ຖ່າຍວິດີໂອໃຫ້ເພິ່ນເບິ່ງສະພາບການເປັນຢູ່ ຢູ່ບ້ານດອນຊຽງຊູ້ນີ້ ຫາກິນນີ້ແຫຼະ ໃບໄມ້ກາຍເປັນເງິນ. ຕະກີ້ໄດ້ຂຶ້ນເອົາ ຂຶ້ນກົກກັນທິນ ຂຶ້ນຜັກໄຊ ດຽວນີ້ເຮົາເຮັດສວນເຮົາລະ ບັດນີ້ນະ. ເອົາ ຂຽວອຸ້ມທຸ່ມນີ້ ມີແຕ່ເຄື່ອງປູກເດ້ນີ້ ງາມແຕ່ໃບ. ວ່າຊິບໍ່ໄດ້ມັນກໍໄດ້ ແນວເກັບບໍ່ພຽນ ແນວ ອັນນີ້ຜູ້ເກັບໝາກ ຜູ້ເກັບຍອດອັນນີ້ນະ. ມັນແມ່ນນັ້ນເດ້ ໂຕເກົ່າ ໂຕໃໝ່. ນີ້ປ່າບອຶໃໝ່ ປາດ ງາມແທ້ງາມວ່າ ໂຕອ່ອນມັນດ້ວ ຍອດໃຫຍ່ ຍອດບັກໃຫຍ່ ຍັງບໍ່ໄດ້ໝາກເດ້ ແຕ່ວ່າຄັນບໍ່ຫົດມັນ ມັນກໍຕາຍ. ຕຸຍ. ຍັງມີຢູ່ບໍ່ ເລັງໄປຫັ້ນ? ຂ້ອຍຕ້ອງເອົາບໍ່ໄດ້ແລ້ວ ຂ້ອຍປະເລີຍ ມັນສູງ. ນີ້ເກັບຜັກອີກແລ້ວ ມື້ນີ້ກໍໄດ້. ນີ້ ຂ້ອຍວ່າແລ້ວມັນຍັງມີໝາກວ່ານັ້ນ ຂ້ອຍມາຫົດເບິ່ງວ່າ ເອົາບໍ່ເບິດຕົວະນີ້ວ່າ ຢູ່ຕີນມັນພຸ້ນນະ. ສຸດຂ້າງແລ້ວວະນີ້ ແປດ ເຈົ້າສຸດເບິດແລ້ວ ຊິ ກໍທຳມະດາກໍມື້ອື່ນພຸ້ນລະ. ປະໄວ້ກໍໃຫຍ່ຫັ້ນນະ. ບໍ່ ມັນເຄື່ອງຢູ່ຮ້ານບໍ່ມີແດ່ລະ ເຮົາຕ້ອງເກັບ ໄດ້ເທົ່າໃດກໍໄປຊື້ເຄື່ອງຊື້ຂອງໃສ່ຮ້ານ ຊື້ຢູ່ຫຍັງຢູ່ຫຍັງກິນ ໃຫ້ມັນເປັນກຳນົດມັນບໍ່ໄດ້ເດ້. ມັນກໍພໍໄດ້ຢູ່ ກໍເອີຍ ຍັງ ໂອ້ ມັນຊິ ຫາເຈົ້າໄປໃສ່ຫຍັງ ລາວເກັບ ລາວນັ້ນລະນີ້ນະ ຖົງນີ້ນະ. ຖົງນັ້ນນະ ຂ້ອຍເລືອກແລ້ວ ເອີຍ ກໍໃສ່ ມີແຕ່ຍອດອັນນີ້ນະ ກໍຍອດຫັ້ນແຫຼະ. ອັນນີ້ຄືກັນ. ອັນໂຕຂ້ອຍເກັບມານັ້ນຢູ່ນຳປ່ານັ້ນນະ. ລາວໃຈ້ໝາກອອກແລ້ວນະ ຍັງຊິໄປ ອັນນີ້ກໍໝາກບໍ່ມີ. ໂອ້ ຕາເວັນສ່ອງ. ຊິຖ້າມື້ອື່ນ ມື້ນີ້ເອົາເງິນມາຊື້ເຄື່ອງໃສ່ຮ້ານ ຊື້ຫຍັງຢູ່ຫຍັງກິນ ໃຫ້ສົບກຸນໄປໂຮງຮຽນແດ່ ດຽວມັນກໍໄດ້ເດ້. ໂອ້ ກໍໄດ້ແລ້ວ ມັນງາມເດ້ ມັນງາມນະ ແສນປາຍ 200,000 ແລ້ວເດ້ ຍັງໜໍ່ໄມ້ເດ້ ໜໍ່ໄມ້ເອົາ ຕູ້ແປດ ໄປເກັບພ້ອມດຽວກັນເລີຍ. ແລ້ວ ແລ້ວກໍເອົາໜໍ່ໄມ້ພ້ອມ ເອົາຊ່ອຍກັນ ສີ່ຄົນ ສາມຄົນ ສີ່ຄົນນີ້ຊ່ອຍກັນ. ນີ້ນະ ໂອ້ ຕາເວັນຢາກສ່ອງ ແຖມນີ້ຍັງບໍ່ໄດ້ເກັບໄປເທື່ອເດ້ນີ້. ຍອດບັກອຶບັກນ້ຳຍັງບໍ່ໄດ້ເກັບ ເກັບແຕ່ຍອດບັກບວບກັບບັກບວບ. ເກັບຜັກແລ້ວມາຊ້ອມໜໍ່ໄມ້ບາດນີ້ນະ. ເພິ່ນຍາມເດ້ ປູກເຄື່ອງ ປີກາຍໄດ້ປູກໜ້ອຍໆ ບໍ່ທໍ່ເຄິ່ງສວນ ຂ້ອຍຊ້ຳປູກເກັບຄູ່ມື້. ມັນງາມເດ້ເຄື່ອງປີກາຍນີ້ເນາະ. ລາຄາກໍດີອີກ 30,000 30,000 ໂລໜຶ່ງ 30,000 ບໍ່ຫຼຸດເນາະ. ປີກາຍນີ້. ປີນີ້ປູກເຄື່ອງຍາກ ທຳມະດານີ້ ເຄື່ອງກະອັນບໍ່ໄດ້ຂາຍ. ບໍ່ຂາຍທີ່ບໍ່ ຫາທີ່ເຄື່ອງມັນບໍ່ມີຊິໄດ້ຂາຍ. ໄດ້ທໍ່ເກົ່າຫັ້ນແຫຼະ ຫຼຸດ. ແສງ ບັກນ້ຳ ບັກບວບ ບັກຖົ່ວ ຄົບ ໜໍ່ໄມ້ ສວນນີ້. ສວນນີ້ ໂອ້ ຈັບຊາວມາຈັກກີ່ປີແລ້ວເນາະ. ຕັດນ້ຳມັນບໍ່ໄດ້ເປືອງເດ້ ຄືຂ້ອຍຕັດອັນ ໂອ້ຍ ເທື່ອລະ ເທື່ອລະ 20 ພັນກີບ 20 ພັນ 30 ນັ້ນພຸ້ນ. ເຈົ້າລົງທຶນໃສ່ສວນໂຕນັ້ນມີແຕ່ຄ້າງຫັ້ນ ລົງທຶນໃສ່ 3 ລ້ານແລ້ວ ຍັງບໍ່ໄດ້ຂາຍ. ໂອ້ ບໍ່ພຽນບໍ່ໄດ້ປີນີ້ນະ. ອັນນີ້ຂ້ອຍເຮັດຊອບເອົາ. ນ້ອຍໆກໍແຕກຫຼາຍແລ້ວໜໍ່ໄມ້ ກຳລັງຄ່ອຍຄູນ ຄູນ ຄູນຂຶ້ນ ພໍດີໄດ້ຊ່ວງຍາມມັນແພງນະ ເດືອນ 3 ເດືອນ 4 ໄປຫັ້ນ. ໂອ້ ປີກາຍນີ້ໜໍ່ຂາວ. ເລື່ອງໃນບ້ານມັກກິນແຕ່ອັນນັ້ນ ນີ້ນະ ເອົາບັກບວບ 3 ໂລ 3 ໂລ. 3 ໂລ 75. ໜໍ່ໄມ້ ໜໍ່ໄມ້ 60 65 ເຄິ່ງໝື່ນກະ ໂລເຄິ່ງກະ 55 ພັນ. ໜໍ່ໄມ້ ອັນນັ້ນລະ ຍອດບັກອຶ ຍອດບັກບວບ ບວບເຫຼືອເທົ່າໃດ? ສາມ 8 ໂລ 8 ໂລເຄິ່ງ. ຮະ? ແລ້ວ 8 ໂລຫັ້ນລະນະ 8 ໂລ 8 ໂລ. ໂລລະ 10 ຊະ. ໂອ້ຍ 80 ໂລລະ 10 ຈັ່ງໃດໄປຂາຍກັນໂລລະນັ້ນ. ນັ້ນກະບໍ່ເປັນອັນລະບໍ່ ເບິ່ງຟ້າວເດີ ເອົາ ໄດ້ເປັນອັນໃຫ້ມັນຮູ້ ອັນຍອດບັກບວບ ຍອດບັກບວບ ໜໍ່ໄມ້ 65 ອັນນັ້ນ 70 ໜໍ່ໄມ້ ຍອດບັກບວບ. ຍອດບັກອຶເດ້ ຍອດບັກອຶ ຍອດບັກອຶ ຈັກໂລລະ? 5 ໂລເຄິ່ງ. 5 ໂລ ໄດ້ 5 ໂລແລ້ວ. 5 ໂລ 5 ໂລ. ທອນລະ 40 ປ່ຽນກ່ອນ ເອົາທອນມາ ທອນ 40 ແລ້ວກໍແລ້ວ ຈົບ. ຈະປ່ຽນ ປ່ຽນ ປ່ຽນເງິນທອນ ໄປຄ້າໄປຂາຍ ເອົາໄວ້ເຮືອນພຸ້ນລະ. ເຂົາຊິຫາບໄປດອກ.